ເບິດ 10 ລະແຍະນີ້. ແປດຜືນ. ປະແຫຼະຕະ ເຢິງບໍ່? ໄທໃນ. ອໍ ຢູ່ນີ້. ເອີຍ ກິນຕາເອີຍ ກຳປະ. ອໍ ເພິ່ນຊິໄປເສຍຫຍ້າພຸ້ນ. ອໍ ມາຫຍັງອາລີ? ກລັບ. ອໍ ກລັບໄມ້ພຸງ. ເອີ ໄມ້ພຸງ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດ ແລະກະເດີນທາງພ້ອມມື້ນີ້. ຍິນດີຕ້ອນຮັບທຸກຄົນສູ່ການເດີນທາງໄປທ່ຽວຊົມວິຖີຊີວິດ ໄປທ່ຽວຊົມພາບທຳມະຊາດຢູ່ໃນຂົງເຂດເມືອງນອງທຸກຄົນ ໄປທ່ຽວຊົນນະບົດນຳກັນນະ. ມື້ນີ້ຂ້ອຍໄປຜູ້ດຽວຄືເກົ່າຄືເດີມທຸກຄົນ ເພາະວ່າຕ່າງຄົນຕ່າງໄປກັບທີມງານກໍໄດ້ ເຂົາເຈົ້າກໍໄປທ່ຽວທາງອື່ນແດ່ ແຍກຂ້າງກັນໄປກ່ອນຊ່ວງໄລຍະໜຶ່ງທຸກຄົນ. ອັນນີ້ຄືບ້ານສະຫຼອຍເກົ່າ ເມືອງນອງ ແຂວງສະຫວັນນະເຂດທຸກຄົນເດີ. ໜ້າຈະເປັນຊົນເຜົ່າມັງກໍ ປະມານນີ້ນະ. ບ້ານນີ້ຂ້ອຍກະມີທ່ານໄດ້ມາເຫິງແລ້ວນະ ກະເປັນບ້ານທີ່ຕິດແປະກັບສາຍທາງເລີຍ ສາຍທາງທີ່ໄປເມືອງນອງກັບເມືອງເຊໂປນນີ້ແຫຼະທຸກຄົນ. ເສັ້ນທາງລາດຢາງນະ ການໄປການມາສະດວກສະບາຍແຖວນີ້ ແຕ່ວ່າເຂົາເຈົ້າກໍມີຄວາມຫຍຸ້ງຍາກໃນການໄປສວນເຂົາເຈົ້າ ເພາະວ່າໄດ້ຂີ່ລົດຈັກ ຂັບລົດຈັກຂຶ້ນພູແກ່ກ້ວຍລົງມາແຖວນີ້ນະ. ນີ້ໄດ໋ ບ້ານສະຫຼອຍເກົ່າ ສອງຟາກທາງເຕັມໄປດ້ວຍພູຜາປ່າດົງທີ່ງົດງາມທຸກຄົນ. ພູ ເຂົາເຈົ້າປູກກ້ວຍເດ້ ແລ້ວກໍປູກໄມ້ວິກຢູ່ໂນນພູ. ເອົາ ອັນນີ້ຄືພູມສັນຖານ ສ່ວນຫຼາຍກໍເປັນພູດອຍ ສົມເຂົາເອີ້ນວ່າເມືອງພູດອຍພີ່ນ້ອງ. ຮອດຍາມຟ້າຍາມຝົນມາ ເຂົາເຈົ້າກໍໂຕ່ງເອົານ້ຳຈາກສາຍຂ້າເຫີນ ເຫີນໄດ້ ເອົາໄວ້ຊື້ກາຟູ ເອົາໄວ້ຊື້ແທັງນ້ຳໄວ້ ກໍພໍໄດ້ຕັກ ພໍໄດ້ໃຊ້ ໜຶ້ງເຂົ້າ ແຕ່ງຢູ່ໂຄກິນ ລ້າງຖ້ວຍລ້າງໂມງ. ອັນນີ້ ຫຼານຊາຍຜູ້ນີ້ດຸໄດ໋ ຕັກນ້ຳໃຫ້ພໍ່ໃຫ້ແມ່ນີ້. ເອີ ຢັດເດີແມ່ແກ ຮະ ຢັດເດີບໍ່? ໂອ້ ດຸເນາະໂຕເນາະ ດຸເນາະ. ເອີ ສ່ຳຜູ້ຍິງເນາະ ສຳພາລະແມັກແຊມເຮີ້ມ ນ້ຳຝົນນີ້ເດີແມ່ນີ້. ເອີ ໂອ້ ເດີແມ່ລະນ້ຳຝົນ. ນີ້ ອາໂຈນດົງມານີ້. ໂອ້ ອາຍະໃນ ເຮີ້ຍ ຕະເວີນຊົບເກີບອາຍະໃນ. ອໍ ເປັນບ້ານດັ້ງເດີມ ສຽງງົວ ສຽງແກລງງົວແກລງຄວາຍດັງປົງເລັງປົງເລັງ ໃນຍາມແລງໆ ພີ່ນ້ອງເອີຍ. ໝູ່ບ້ານກໍຕັ້ງຢູ່ແຄມທາງນີ້ແຫຼະ ຜູ້ເສັ້ນທາງໄປຫາຢູ່ຫາກິນ ເສັ້ນທາງໄປໄຮ່ໄປສວນເຂົາເຈົ້າ ຂຶ້ນພູພຸ້ນໃດ໋ ກໍມີຫຼາຍຫຼັງຄາເຕີບ ປະມານ 30 ປາຍຫຼັງຄາເຮືອນມັ້ງແຖວນີ້. ເອີ ຊິໂຕເວົ້າພາສາມັງກອງບໍ່? ພາສາຫຍັງ? ມັງກອງບໍ່? ບຣູມັງກອງບໍ່? ເຮີ້ຍ ຕະດັງເນາະ ຮູ້ຈັກບໍ່ພາສາອີ່ລຸງເວົ້ານີ້ ຮູ້ຈັກບໍ່? ບໍ່ຮູ້. ເອີ ເວົ້າໄດ້ແຕ່ພາສາບຣູເນາະ ເວົ້າໄດ້ແຕ່ຈາໂດຍເນາະ. ສະບາຍດີກໍເວົ້າໄດ້ບໍ່? ມີໄດ້. ໂອ້ ເອົາ ເດັກນ້ອຍສ່ວນຫຼາຍນີ້ ເຂົາເຈົ້າມີຄວາມຈຳທີ່ມີໄດ້ດີໄປເລີຍ ເພາະວ່າເຂົາເຈົ້າເຄີຍໃຊ້ຊີວິດຢູ່ກັບວິຖີຊີວິດທີ່ວ່າຢູ່ບ້ານປ່າບ້ານດົງແດ່ ກັບການເຄັ່ງຄົວກັບການດຳລົງຊີວິດຂອງເຂົາແຫຼະ. ອໍ ຕານຊິນແຫຼະນີ້ເນາະ ແມ່ນບໍ່? ຕານຊິນ. ເອີ ຖ້າຂາຍພ້ອມບໍ່? ຂາຍນຳບໍ່? ບໍ່ຂາຍ ເອົາໄວ້ນຸ່ງສະເກັດເອງ ນຸ່ງເອງ. ເອີ ຈັກເດືອນແລ້ວເຈົ້າຕຳອັນກະເບິນນີ້? ອ່ອນເນາະ ນົມໆເນາະ ຜ້າເນາະ. ຊິກະໃສ່ນ້ຳຕານນີ້ ອໍ ມື້ໄດ້ຕຳ ມື້ບໍ່ໄດ້ຕຳ. ໄປເວະແລ້ວກໍປະເນາະ ໄປໄຮ່ໄປສວນແລ້ວກໍປະກ່ອນ. ອໍ ອັນນີ້ມາແຕ່ສວນແລ້ວນີ້ ມາລະຕຳກ່ອນຈັ່ງຂຶ້ນເຮືອນ. ອໍ ຕະສະໄດເນາະ. ເອີ ຄັນເຮົາຕຳຄູ່ມື້ ຄູ່ມື້ໄດ້ບໍ່ເດືອນໜຶ່ງ? ແລ້ວບໍ່ເດືອນໜຶ່ງ? ຄັນຕານນີ້ຄືເຈີ ພໍດີເດືອນໜຶ່ງແລ້ວເນາະ. ເບິດ 10 ລະແຍະນີ້ ແປດຜືນ. ອໍ ສ່ຳຊິນກຸມປີໜຶ່ງແລ້ວນຸ່ງເນາະ. ກົມກໍໝໍ້ໄວ້ສະກັດເນາະ ບາກໍໝໍ້ໄວ້ເນາະ. ປີໜຶ່ງ 2 ປີໄດ້ນຸ່ງນະ. ໃຫ້ລູກສາວພ້ອມແມ່ນບໍ່? ເມີນບໍ່ ກ່ອນກະມູນກະເມີນບໍ່? ເອີຍ ມະນາ. ອໍ ຢູ່ພຸ້ນ. ນີ້ມະນານີ້. ອໍ ພວກລູກຊາຍ. ໂອ້ ລູກຊາຍເພິ່ນຫຼໍ່ເນາະ ງາມເດ້. ແມ່ຕຳຫຸ. ເອົາ ທາງຫຼັງເພິ່ນກໍມີແຕ່ສວນຜັກ ຜັກ ຜັກກາດ ໝາກຫຸ່ງ. ເອົາ ອັນນີ້ຄືຝີໄມ້ລາຍມືຂອງແມ່ຍິງລາວເຮົາ ໂດຍສະເພາະຄືເຂົາເຈົ້າເຮັດອັນນີ້ແຫຼະ ເຮັດຫຸ ຂຽນຝ້າຍ ຕຳຫຸ ຂຽນຝ້າຍ. ຝ້າຍນີ້ຊື້ແຕ່ຕະຫຼາດເລີຍ ເຮັດເອົາ. ເຂົາເດີນໄປເລີຍ. ອໍ ເຂົາຖືມາໃຫ້ຢູ່ພີ້. ໂອ້ ແມ່ຄ້າເຂົາເອົາມາຂາຍຢູ່ພີ້ ແລ້ວຊື້ເອົາເນາະ ເຈິງ. ເດ້ ຫຼາຍສີ ເຂົາເຈົ້າອອກແບບເອງເລີຍ ສີແດງ ສີດຳ ສີຟ້າກໍມີ ສີຂຽວກໍມີເດ້. ຄືເຮົາເຫັນເຂົາເຈົ້ານຸ່ງໃນງານດອງນັ້ນລະ. ໂຈ້ຍ ອາບັງ ຮະ ລາວຫວຽດໄທ ລາວໄທ. ອໍ ຖືນ້ຳໄປພ້ອມ. ໄປແຫຼະ ເຢິງບໍ່? ໄທໃນ. ອໍ ຢູ່ນີ້. ເອີຍ ກິນຕາເອີຍ ກຳປະ. ອໍ ເພິ່ນຊິໄປເສຫຍ້າພຸ້ນ ຢູ່ຄ້າຍເພິ່ນ ຢູ່ສວນເພິ່ນ. ອໍ ຢູ່ດີມີແຮງເດ້ ເຮືອນເພິ່ນຢູ່ພຸ້ນນະ. ເຮືອນເພິ່ນຢູ່ພຸ້ນ ຢູ່ກັນສອງຄອບຄົວຢູ່ນີ້ເນາະ ບ້ານລົງທາງໃນເນາະ. ສອງເຮືອນເພິ່ນ. ເອົາ ເພິ່ນກໍຊິໄປພຸ້ນລະທຸກຄົນເດ້ ມຸ່ງໜ້າກໍສູ່ເພິ່ນລະ ໜ້າເວະເພີມັນ. ຍາມແລງໆມາໄປເສຫຍ້າໃຫ້ ສວາຍໆກໍກັບມາກິນເຂົ້າຢູ່ເຮືອນ. ຖ້າວ່າເຮົາເລີ່ມຕົ້ນຈາກໝູ່ບ້ານສະຫຼອຍເກົ່າໄປຫາເທດສະບານແຂວງສະຫວັນນະເຂດ ຫຼືໄປຂົວຂ້າມສະພານ ໄປຂົວຂ້າມແມ່ນ້ຳຂອງແຫ່ງທີ 2 ນີ້ກໍ 229 ກິໂລທຸກຄົນ ໄກເຕີບໄດ໋ 200 ປາຍກວ່າຫຼັກ ຈະຮອດເທດສະບານແຂວງເດ້. ຜູ້ນີ້ມາແຕ່ລ້ຽງງົວເດ້ນີ້ ແຖວນີ້ເຂົາເຈົ້າຈະລ້ຽງງົວຕະຫຼອດເລີຍ ຈັກແລ້ງຈັກຝົນໄດ໋ ເພາະວ່າເຂົາເຈົ້າປູກມັນຕົ້ນ ປູກກ້ວຍຊັ້ນນະ. ງົວນີ້ເພິ່ນລ້ຽງງົວລ້ຽງສັດ ກໍຈະໄດ້ລ້ຽງໄປຕະຫຼອດເລີຍ. ອັນເດ ສອງ ສີ່ ຫົກ ເຈັດໂຕ ມີແຕ່ໂຕໃຫຍ່ໆ ໂຕຕຸ້ຍໆທັງນັ້ນເລີຍ. ເພາະວ່າແຖວນີ້ມັນອຸດົມສົມບູນ ໂດຍສະເພາະຄືຫຍ້ານີ້ແຫຼະ ຝົນຕົກມາກໍມັນເປັນສີຂຽວ ແລ້ວກໍງົວກໍຊິທາງຢູ່ຊິທາງກິນທຸກຄົນນະ. ລູກໆຫຼານໆເຮົາກໍໄດ້ບ່ອນລ້ຽງ ມີຄວາມສຸກກັບການລ້ຽງງົວລ້ຽງຄວາຍແຫຼະ. ຄິດເຫັນຕອນຂ້ອຍຍັງນ້ອຍ ເອົາເຂົ້າໃສ່ຕິບແລ້ວກໍໄປໝົດມື້ເລີຍ. ຕອນແລງໆຢູ່ໂຫດລາວຕ່າວຄືນມາບ້ານ ບ້ານເຕາະແມ່ນເນາະ ຕາແກງບໍ່ ຫຼືເຕາະ? ຕາແກງ ຕາແມ່ນເຕາະເນາະ ຕາແກງ ຕາແກງນີ້ຄືງົວ. ນີ້ ພາສາເມືອງກອງນີ້ເຂົາຈະເອີ້ນຕາແກງນະ ງົວນະ. ເອົາ ອັນນີ້ຄືດົນຕີຈາກວິຖີຊີວິດ ຢູ່ໄປ. ໝູເຂົາເຈົ້າກໍຍັງປ່ອຍຢູ່ເດ້ແຖວນີ້ ນ້ຳເຂົາເຈົ້າໃຊ້ແຖວນີ້ຈະເປັນນ້ຳສ້າງບາດານ ທີ່ເຂົາເຈົ້າເຈາະເອົານ້ຳຈາກພື້ນນ້ຳມາແລ້ວຂຶ້ນມາຊົມໃຊ້. ແຕ່ວ່ານ້ຳກິນເຂົາເດ້ ເຂົາເຈົ້າຈະມີ ບາງຄົນກະ ບ້ານນີ້ມັນບໍລິສັດນ້ຳດື່ມມາຮອດນະ ກະຫາເງິນຊື້ເອົາພີ່ນ້ອງເອີຍ. ກະຄ່ອນຂ້າງໄຄແນ່ແຫຼະ ໄດ້ຊື້ນ້ຳ ກະເປັນນ້ຳທີ່ສະອາດແດ່ນະ. ບາງບ້ານກະມີເງື່ອນໄຂທີ່ຈະໄດ້ຊື້ ມີເງິນກະຊື້ ບໍ່ໄດ້ກະມີ ກະຕ້ອງຈຳເປັນໄດ້ກິນນ້ຳຫ້ວຍນ້ຳຮອງ ແຕ່ວ່າເຂົາເຈົ້າຕົ້ມເອົາແຖວນັ້ນ. ນີ້ ບ້ານນີ້ສະອາດເດ້ ເປັນໝູ່ບ້ານທີ່ກວ້າງ ນີ້ ມີເສັ້ນທາງຜ່າກາງໝູ່ບ້ານ. ວິຖີຊີວິດທີ່ລຽບງ່າຍ ລຽບງ່າຍພີ່ນ້ອງ. ສະອອນເນື້ອທີ່ເຂົາມັນສູງ ແລະເວລາຝົນຕົກມານ້ຳມັນຈະໄຫຼລົງບ່ອນຕ່ຳ ແລ້ວກໍເຮັດໃຫ້ບ້ານນີ້ມີເປີ້ນນະ ໄປມາສະດວກໃນຊ່ວງໜ້າຝົນ. ເຂົາເຈົ້າຍັງໄດ້ຮັບຊົມການຈານດາວທຽມຢູ່ໄດ໋ ເບິ່ງລະຄອນຢູ່ໄດ໋ ເບິ່ງໜັງ ເບິ່ງສື່ອອນລາຍຜ່ານຈານດາວທຽມ. ໂທ້ ນີ້ເຫຼົາເຂົາເຈົ້ານີ້ ອັນນີ້ເຫຼົາເຜົ່າມັງກອງ ໄປເຜົ່າຕາໂອ້ຍ ເຂົາເຈົ້າຈະເຮັດຢູ່ນອກບ້ານ. ນີ້ ມານີ້ເຫັນທໍ່ແປັບນ້ຳມັນນີ້ ທໍ່ແປັບນ້ຳມັນນີ້ມີຂໍ້ດີຫຼາຍຢ່າງ ຖ້າວ່າມັນຍັງໄໝ້ ເຮົາໄປເຮັດເສົາເຮືອນກໍໄດ້ ເສົາທີ່ເຂົາເຈົ້າເຮັດດ້ວຍເຫຼັກນະ ມັນຈະທົນທານ. ເອົາ ອັນນີ້ຊ້ອນໃສ່ເຂົາເຈົ້າເຕັມຢູ່. ອັນນີ້ຄືເຄື່ອງມືໃນການຫາຢູ່ຫາກິນ ໃຊ້ຊີວິດປະຈຳວັນ ຜະລິດເຄື່ອງມືເອງ ເປັນຕົ້ນກໍຄືຊ້ອນໃສ່ ແລ້ວກະ ກະດົງຟັດ ກະດົງເຄິ່ງ ເຂົາເຈົ້າສານເອງທັງນັ້ນເລີຍ. ຖ້າວ່າພໍ່ເລີສານນີ້ເປັນເດ້ ໄດ້ຊື້ເອົານຳໝູ່ເດ້. ເຂົາເຈົ້າສານຂາຍກໍຊື້ເອົາ ມີແຕ່ເກັບເງິນເກັບຄຳ ຂາຍກ້ວຍກໍໄດ້ແຫຼະພີ່ນ້ອງເອີຍ ນະ. ພໍ່ເລີໄປຄ້າໄປຂາຍກະເຄື່ອງໃຊ້ຂອງສອຍຢູ່ໃນຄົວເຮືອນ ຈຳເປັນຕ້ອງໄດ້ຊື້ເອົານຳໝູ່ນະ. ພໍ່ເລີມີເງິນກໍຕ້ອງໄດ້ສານຂາຍປະມານນີ້ ແລກປ່ຽນກັນໄປ. ມັນກໍເປັນເລື່ອງປົກກະຕິຂອງການດຳລົງຊີວິດເຮົາຢູ່ແຖວບ້ານນອກບ້ານນາເຮົາແຫຼະ. ໂອ້ ຊິໜຶ້ງເຂົ້າເດ້ນີ້ ຜູ້ສາວປົບເລີຍ ເຫັນກ່ອງ ເອີ້ນຜູ້ສາວ ຜູ້ສາວເຜົ່າມັງກອງ. ເຮົາມີລຶ້ງເຂົາເຈົ້າ ເຂົາເຈົ້າກໍປົບເຮົານະ. ກໍມີເປັນເພີທຸກຄົນ ອີງຕາມສະດວກ ພໍ່ເລີມີອາຍ ເຮົາຈັ່ງໄດ້ສຳພາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນະ. ຖ້າວ່າພໍ່ເລີອາຍແລ້ວກໍຄືເຮົາກໍບໍ່ໄດ້ໄປລົບກວນເຂົາເຈົ້າ. ອັນນີ້ຄືລ້ຽງງົວລ້ຽງຄວາຍເຂົາເຈົ້າ ສະສົມຂີ້ສັດໄວ້ຢູ່ນີ້ແຫຼະ ໃນແຕ່ລະມື້ແຕ່ລະມື້ນະ. ມັນໄດ້ຫຼາຍແລ້ວກໍຮຸບໄປຊື້ສວນຜັກ ເຄື່ອງປູກຂອງຝັງເຮົາ ຊ່ວງໜ້າແລ້ງກໍໄດ້ກິນ ກໍເປັນຜັກທີ່ປອດສານພິດ. ເຮົາສັງເກດເຫັນເຮືອນເລີເຮືອນນັ້ນນະ ທີ່ເຂົາເຈົ້າມີລົດຈັກທີ່ແຕ່ງສະເພາະລາກແກ່ໜັກນະ 200 ປາຍກິໂລ ຄືວິດີໂອກ່ອນເຮົາຢູ່ບ້ານແຈນ ທາງຫຼັງກໍຊື້ໄດ້ຮອດ 200 ປາຍກິໂລນະ. ເກັ່ງ ຄວາມສາມາດເຂົາເຈົ້າສູງແຖວນີ້. ໂອ້ ມີຮ້ານຄ້າຂາຍເຄື່ອງ ຮ້ານຄ້າໃນຊຸມຊົນ ຂາຍເຫຼົ້າ ຂາຍເບ ຂາຍຢາສູບ ນ້ຳຫວານ ນ້ຳອ້ອຍ ຂາຍປາຍຂະໜົມ ໂດຍສະເພາະໃນເຂດຊຸມຊົນຊົນນະບົດເຮົາ. ໄປສຸດບ້ານເລີຍບໍ່? ເອົາໄປເນາະ ໄປນຳກັນເນາະ. ນີ້ ເຂົາເຈົ້າຊື້ນ້ຳດື່ມນະ ເປັນຕຸກ ເປັນຕຸກ ຕຸກໜຶ່ງ 10,000 ກີບລະດຽວນີ້ 10,000 ກີບກໍຄື 10,000 ກີບ. ຢູ່ໄປຈັ່ງຊີ້ ລ້ຽງໄປຈັ່ງຊີ້ ງົວຄວາຍ. ປາດໂທ້ ຢູ່ພຸ້ນໜ້າຈະເປັນບ້ານເກົ່າບ້ານແກ່ເຂົາເຈົ້າ ຫຍັບມາເລື້ອຍໆ. ກົກມະພ້າວ ກົກມະມ່ວງກໍເຍີະມາແລ້ວ. ຫຼາຍເນາະ ຕະແກງເນາະ ຕະແກງເຈົ້າບໍ່? ຕະແກງອັນ ຕະແກງເຈົ້າບໍ່ຫຶວະ ກວາຍຫູເລິກໆ. ຕະແກງຍາວຫາ ຕະແກງຍາວໜຶ່ງເນາະ. ຕະແກງເຈົ້າໜຶ່ງ ຕະແກງເຂົາແດ່ ຢູ່ນຳກັນ. ຊິເລີດຕະແກງ ອັນນີ້ເດ້ຕະແກງ ມັນຈະກິນເບີໂກ້ຍ ກິນໝາກໂກ້ຍທີ່ເຂົາເຈົ້າຕັດຖິ້ມນີ້. ໂອ້ ມີຫ້ອງນ້ຳນີ້ເດ້ ຫ້ອງນ້ຳເຂົາເຈົ້າ ກະຫຼຸດພົ້ນຈາກການ ລົບລ້າງຈາກການຖ່າຍຊະຊາຍທຸກຄົນ. ບ້ານເກົ່າເຂົາໄດ້ແຖວນີ້ ສັງເກດເຫັນກົກມະຂາວຫຼາຍຟ້າຫຼາຍປີແລ້ວ. ໂທ້ ງຽບຈຽດຄັກຂະໜາດ ສະຫງົບສຸກນຳບ້ານ ໄດ້ຍິນແຕ່ສຽງກົບໄມ້ເຂົາ. ຖ້າວ່າເຂົາມີກົບໄມ້ແຮ່ງງຽບກວ່ານີ້. ອັນນີ້ຄືບ້ານໂບລານດັ້ງເດີມ. ຈັກເຕາະ ຕາຈ້າບໍ່? ເຮັດຢູ່ເຮັດກິນ. ແຕ່ກ້ອງຕາລາງເຮືອນແຕ່ລະຫຼັງ ແຕ່ລະຫຼັງສ່ວນຫຼາຍກໍມີຮຸ ເຂົາເຈົ້າຕຳຮຸເດ້ ແມ່ຍິງເຂົາເຈົ້າ ກໍຄວາມດຸໝັ່ນຂອງເຂົາເຮັດເອງ ແລ້ວກໍມີຄົກສຳຮອງໄວ້ ສະເພາະມື້ເລີຟ້າລົມຝົນຕົກ ໄຟຟ້າດັບ ເຂົາເຈົ້າຈະໄດ້ຕຳ. ເອົາ ອັນເດ ຕົ້ນໄມ້ກິນໝາກເຂົາເຈົ້າໃຫຍ່ໝົດແລ້ວ. ອອກໄປນີ້ກໍຊື້ເອາະຊື້ໂສນ ມຸ່ງໜ້າຂຶ້ນສູ່ພູພຸ້ນແຫຼະ ຂຶ້ນພູໄປເລື້ອຍໆ ຈະຜ່ານສວນມັນຕົ້ນ ສວນກ້ວຍເຂົາເຈົ້າເດ້. ເລົ້າເຂົາເຈົ້ານີ້ເອົາໄວ້ຢູ່ພີ້ນະ ເລົ້າເຂົາເຈົ້າສ່ວນບ້ານ ແຕ່ວ່າກໍມີໄກຈາກໝູ່ບ້ານໄປເລີຍ. ອັນນີ້ມັນກໍຈະແຕກຕ່າງກັບໝູ່ບ້ານຕ່າງໆທຸກຄົນ. ແຕ່ວ່າຖ້າວ່າເປັນຊົນເຜົ່າຕະໂອຍບໍ່ ຊົນເຜົ່າປາໂກະ ປາກະໂດນີ້ ເຂົາເຈົ້າເຮັດໄວ້ໄກໆໝູ່ບ້ານເລີຍ ເນື່ອງຈາກວ່າເຂົາເຈົ້າມີເຍື່ອເຫີມັນເປື້ອນຂີ້ສັດ ສິ່ງເສດເຫຼືອຕ່າງໆ ສິ່ງທີ່ເປື້ອນນ້ຳໄຫຼເຂົ້າມາຈາກໝູ່ບ້ານທີ່ດິນທີ່ເປື້ອນ ເຂົາເຈົ້າຈະມີເຫີມັນໄຫຼເຂົ້າພາກກາງ ທີ່ວ່າບໍລິເວນເລົ້າເຂົ້າເຂົາເຈົ້ານີ້ ເຂົາເຈົ້າຈະເອົາໄວ້ໄກໆ ໂດຍສະເພາະຄືເດັກນ້ອຍມາຫຼິ້ນແຖວນີ້ມີໄດ້. ອັນນັ້ນຄືຊົນເຜົ່າຕະໂອຍ ຫຼືຊົນເຜົ່າປາໂກະ ເຂົາເຈົ້າໄວ້ຢູ່ໄກໆ. ແຕ່ວ່າໝູ່ບ້ານຊົນເຜົ່າມັງກອງນີ້ ບາງບ້ານກໍໄວ້ໄກຄືກັນໄດ໋ ແຕ່ບາງບ້ານມັນກໍເອົາ ມີຈຳເປັນຕ້ອງເອົາໄວ້ໄກໄປເລີຍ. ອັນນີ້ຄືຄວາມແຕກຕ່າງແຕ່ລະຊົນເຜົ່ານະ ເພາະວ່າເຂົາເຈົ້າມີຮີດຄອງແຕ່ລະບ້ານມີຄືກັນ ແຕ່ລະບ້ານກໍມີຮີດຄອງທີ່ແຕກຕ່າງກັນນະ. ແລ້ວກໍໂຊນໜຶ່ງກໍຄືກັນ ໂຊນໜຶ່ງກໍແຕກຕ່າງກັນ ປະມານນີ້ທຸກຄົນ. ແມ່ນໝົດແຫຼະ ເລົ້າເຂົ້າທັງໝົດລະແຖວ ກໍມີຫ່າງໄກຈາກໝູ່ບ້ານໄປເລີຍ. ເຂົາເຈົ້າຍັງໄດ້ເສີກະແຈຢູ່ເດ້. ຖ້າວ່າເຮົາໄປເຝົ້າກະຕູບໍ່ນີ້ ເຂົາເຈົ້າບໍ່ໄດ້ເສີເລີຍກະແຈ. ອັນນີ້ກະເລົ້າໂຕນີ້ໝົດແລ້ວ. ໂອ້ ສະອອນງົວເຂົາເຈົ້າຕຸ້ຍໆແຖວນີ້ ສ່ຳງົວເຖິກເລີຍ. ເອົາ ບັນດາລູກໆຫຼານໆກໍໄລ່ນຳຫຼັງຂ້ອຍນີ້ແຫຼະທຸກຄົນ ທຸກຄົນບໍ່ເຄີຍເຫັນ. ເພາະຈຸແຫຼະນີ້ ຮະ ໄປເດີ ໄປເດີ ໄປອາບນ້ຳບໍ່? ໄປເດີ ໄປ ໄປແຫຼະ ເດີຈັນ. ໂອ້ ເອົາ ລູກຫຼານເຮົາກໍຊິໄປອາບນ້ຳຫ້ວຍ ຕາມວິຖີຊີວິດຂອງເຂົາຫັ້ນແຫຼະທຸກຄົນນະ. ບາງຄົນກໍອາບຢູ່ເຮືອນ ມານີ້ມ່ວນຊື່ນຕາມຂະບວນການຂອງເຂົາ ແລະ ອາບນຳກັນຫຼາຍໆຄົນ ມັນກໍມ່ວນໄປອີກແນວໜຶ່ງນະ. ສະນັ້ນເຂົາເຈົ້າກໍເລີຍອາບນ້ຳຫ້ວຍສ່ວນຫຼາຍ. ເອີ ບໍ່ ອະເລີຍ ອະເລີຍ ບໍ່ແມ່ນອະເດີເນາະ ອະເລີຍ ອະເລີຍ ອະເລີຍ. ອໍ ເຈາະເພີເລີນີ້ ເຈາະອາບັງຕົງນີ້ບໍ່? ຕາ ຕາກາ. ອໍ ເສື້ອກາ ອາຊ່ວມ ອາກາເນາະ ອາກາ ຫຼື ປາ. ປາ. ເອີ ແຖວນີ້ເອີ້ນອາກາ ແຖວນີ້ເນາະ ບໍ່ແມ່ນເສຍເນາະ. ແມ່ນ ເສຍສະໂປນ. ອໍ ແຕກຕ່າງກັນ. ໂອ້ ລູກກໍນອນເນາະ ອາກາດມັນຮ້ອນ. ໂອ້ ບໍ່ໄດ້ເອົາຕິວມັນເຮັດ ເດີ ເດີ ຈຳ. ອໍ ມາຫຍັງອາເລຍ? ກັບ. ໂອ້ ກັບ ໄມ້ພຸງ. ເອີ ໄມ້ພຸງ. ໂອ້ ສານອັນນີ້ເນາະ ແຕ່ແຕກຕ່າງກັບພວກ ບາງຄົນເອົາຕິວມັນສານ ແຕ່ເພິ່ນອິດກະມອງມອງກັນຕານ ແຕ່ເພິ່ນ. ອໍ ເອົາແນວນີ້ໂລດ. ຜູ້ບາງຄົນກໍເອົາຫວາຍສານ. ເອົາ ເພິ່ນຊິໄປເສີອາກາໄດ໋ ໃຫ້ລູກຫຼານໃຫ້ແມ່ໄປຊ້ອນປາເນາະ. ໂອ້ ລູກສາວບໍ່ນີ້? ແມ່ນບໍ່? ຮະ? ລູກສາວບໍ່? ເອີ. ໂອ້ ໄປນຳແມ່ຕະຫຼອດເນາະ. ຕິດແມ່ ບໍ່ໄດ້ຕິດພໍ່ ຕິດແມ່. ອໍ ໂອ້ ອັນນັ້ນກໍແມ່ນນະຜູ້ສາວ ເລົ່າການຝອຍຢູ່. ສ່ວນຫຼາຍເຂົາອາຍກ້ອງນະແຖວນີ້. ບ້ານສະຫຼອຍນີ້ຈະມີຢູ່ສອງຂຸມເດີພີ່ນ້ອງເດີ. ບ້ານສະຫຼອຍໃໝ່ນີ້ຈະນຳໄປນີ້ອີກປະມານ 1 ຫຼັກ ຫຼື 2 ຫຼັກ ກໍຈະຮອດບ້ານສະຫຼອຍໃໝ່. ອັນນີ້ເຂົາເອີ້ນບ້ານສະຫຼອຍເກົ່ານີ້ເປັນບ້ານດັ້ງເດີມ ເພາະວ່າຕົກມາຊົກໄລຍະໜຶ່ງ ບ້ານເຮົານີ້ກໍຄັບຄານະແນ່ ມັນເປັນແອອັດ ເຂົາເຈົ້າກໍຫຍັບອອກໄປຢູ່ພຸ້ນລະ ໄປຕັ້ງບ້ານໃໝ່ ກໍເລີຍເຫຼືອແຕ່ບ້ານສະແຫຼເກົ່າ ບ້ານສະຫຼອຍເກົ່າຢູ່ນີ້. ກໍຕັ້ງຢູ່ໃນກາງ ທ່າມກາງທຳມະຊາດທີ່ງົດງາມໄປອີກແບບໜຶ່ງນະ ໂດຍສະເພາະຄືມີໂຊກມີໜອງຢູ່ນີ້ ກໍເໝາະສົມສຳລັບການເຮັດໜອງສະລ້ຽງປານະ. ພູເດ້ ພູກໍມີສູງເບີເລີ ຈະເປັນພູເປັນຂີ້ດິນ ຈະບໍ່ແມ່ນພູຫີນນ້ຳໜໍ່ຄືຢ່າງທຸກຄົນເຫັນ ຄືຢູ່ແຂວງຄຳມ່ວນ ຈະແຕກຕ່າງກັນໄດ໋. ອັນນີ້ເປັນພູຂີ້ດິນ ອັນນີ້ກໍເໝາະສົມສຳລັບການປູກກ້ວຍ ປູກອ້ອຍ ປູກຢາງພາລາກໍຄັກໄດ໋ ປູກຢາງໂບງຕ່າງໆນັ້ນເດ້. ຢູ່ຈອມພູພຸ້ນ ບ່ອນທີ່ມີຈຸດລົມສູງ ບ່ອນທີ່ສູງໆມີລົມ ເຂົາເຈົ້າກະປູກໄມ້ອຸດສາຫະກຳ ໂດຍສະເພາະກໍຄືໄມ້ວິກທຸກຄົນນະ. ອັນນັ້ນຢູ່ຈອມພູ ລຸ່ມໆມາເຂົາເຈົ້າກໍປູກກ້ວຍເຊື່ອນະ ກໍເປັນເໝາະສົມສຳລັບການປູກຝັງທຸກຄົນນະ. ຖ້າວ່າເຮົາປູກແນວອື່ນກໍງາມຢູ່. ເອົາ ອັນນີ້ຄືບ້ານເຮືອນກໍຕັ້ງເລາະໄປຕາມນີ້ແຫຼະ ກໍເປັນວິຖີຊີວິດທີ່ລຽບງ່າຍທຸກຄົນນະ. ບັນຍາກາດຍາມແລງໆ ເຮົາກໍຈະໄດ້ເຫັນຊາວບ້ານທີ່ກຳລັງມາແຕ່ໄຮ່ແຕ່ສວນແຫຼະນະ. ຈັ່ງຊີ້ໄດ໋ ບັນຍາກາດຍາມແລງໆ ບັນດາແມ່ຕູ້ຜູ້ເຖົ້າ ຜູ້ເລີ່ມມີລູກມີຫຼານ ກໍຈຳເປັນຕ້ອງໄດ້ໄປລ້ຽງເອງຈັ່ງຊີ້ແຫຼະ ຍ່າງນຳຫຼັງງົວຄວາຍຈັ່ງຊີ້ແຫຼະ ແຕ່ລະມື້ ແຕ່ລະມື້ພີ່ນ້ອງເອີຍ. ຕັ້ງແຕ່ເຊົ້າເດ້ນີ້ ປະມານ 11 ໂມງ ເຂົາເຈົ້າ 9 ໂມງ ຫຼື 10 ໂມງນີ້ແຫຼະ 9 ໂມງຂຶ້ນໄປ ເຂົາເຈົ້າຈະປ່ອຍອອກງົວ ເອົາອອກມາຕະເຄາະແຕ່ແລງແລ້ວກໍໄປຕາມສາຍທາງນີ້ໄດ໋. ໂອ້ ແບະຟືນນີ້ ໄປຄູ່ມື້ເລີຍນີ້ ແນວນີ້ເນາະ ກູດງ່າຍເລີຍບໍ່? ເອີ ຍາມແລ້ງເດ້ ຍາມແລ້ງກັບ ຍາມແລ້ງລະກະ ເອີ ໄດ້ລ້ຽງຕະຫຼອດເລີຍເນາະແມ່ເນາະ. ຕະເບີນໂອນໂກນເຈົ້າປະລ້ຽງ ຕະເບີນ ບັດເຈົ້າສະແກດມານີ້ ລູກຫຼານຍັງນ້ອຍ. ແບະພະເລີເຈົ້າ ມາຍັງໂບງ ຈູຕິເຕະ ຈູຕິປຽດ ຈູຕິປຽດ ມາແຕ່ໂຫ ມາແຕ່ສວນມັນຕົ້ນ ສວນກ້ວຍ ຖ່າຍໃຫ້ເດ້ ຢ່ານະ ຢ່າມາຍັງໂບງ ແບະເງິນເອີຍນີ້ ປະເອີຍນີ້ ໄມ້ພະເລີນີ້ ໄມ້ ອາໂປ ອາໂປ້ ໂອ້ ກໍຍຸຕາອຸຍ. ອໍ ເອົາມາເຮັດຟືນ. ອໍ ເຮັດຟືນດິບເລີຍເນາະ. ອໍ ໄດ້ອັນແຊບ ອາຫານແຊບນີ້ນະ ອັນນີ້ ເຈາະບໍ່ກັນໃນ ປູໄອ້ ປູບໍ່? ມັນເກີດຕາມປ່າລະ ເອົາ ຕັ້ງບໍ່ ຕັ້ງນະ ຕະໄມ້ຕັ້ງ. ຕະໄມ້ຕັ້ງ. ຫວາຍຂົມ ເຈົ້າເອີ້ນແມ່ນຫຍັງນະ ກະໄດ້ບໍ່ ແມ່ນຫຍັງ? ເຈົ້າເອີ້ນຫຍັງອັນນີ້ນີ້? ຕະໄມ້ ຕະໄມ້. ຕະໄມ້ແມ່ນຫວາຍ ຫວາຍ. ເອົາມື້ແລ້ວກະຕະແຈ່ວກິນແລ້ວເນາະ. ບົກຈາ. ໂອ້ ເບິ່ງມັນກິນຫຍ້າງາມຂະໜາດເລີຍ ເຊີເອີຍບັດຫຳ. ຕອນແລງໆ ຍາມແລງເຊີ ໂອ້ ມັນຈ່ອຍແລ້ວ ໄມ່ມີຫຍ້າ. ອ້າວ ເພິ່ນນີ້ມີລູກຫຼານເລ້ງໄວ້ເສຍແຕ່ລະມື້. ຈັກໂມງໄປຕອນເຊົ້ານີ້? 12 ໂມງ. 12 ໂມງລາວອອກຕະຄອກເນາະ ໄປກິນເຂົ້າງ່າຍລະໄປ. ເອົາເມືອ 4 ໂມງ. 4 ໂມງລະເມືອ ຂໍຫຍັບໄປເລື້ອຍໆເນາະ. ເອົາ ອັນນີ້ຄືອີກວິທີໜຶ່ງທຸກຄົນນະ. ບັດລູກຊາຍຈະໄດ້ເມກໍຂາຍນີ້ໄດ໋ນີ້ ຂາຍນີ້ແຕ່ງເອົາລູກໃພ້ໄດ໋. ຖ້າວ່າຜູ້ເລີມີງົວ ມີຄວາຍຫຼາຍນີ້ກະ ເອົາ ບັດຊິແຕ່ງເອົາລູກໃພ້ມາເຮືອນເດີ ມີຄວາມຫຍຸ້ງຍາກໄດ໋ ລຳບາກໄດ໋. ຖ້າວ່າເຮົາມີງົວ ມີຄວາຍ ມີສັດລ້ຽງຫຼາຍນີ້ກະ ພໍໄດ້ແກ້ໄຂນະ. ເພາະວ່າຮີດຄອງປະເພນີແຕ່ລະທ້ອງຖິ່ນ ບາງຄົນກະຂະດອງແພງກໍມີ ບາງຄົນກໍຂະດອງແບບຖືກໆ ເຫຼົ້າຊິໃຫ້ໄກ່ຊິໂຕກໍມີນະ. ແຕ່ມັນຕົກມາເປັນຍຸກປັດຈຸບັນນີ້ ໂອ້ ບາຍໄປເລີຍກໍມີໄດ້ແລ້ວທຸກຄົນ ມັນແພງ. ຕອນນີ້ນີ້ຂ້ອຍໄດ້ມາຢູ່ທີ່ຈຸດທີ່ສູງທີ່ສຸດຂອງຂົງເຂດນີ້ໄດ໋. ອັນນີ້ເຂົາເອີ້ນວ່າພູກະລຶມນະ. ພູກະລຶມນີ້ມີຊື່ສຽງໂດ່ງດັງມາຕັ້ງແຕ່ຫຼາຍຟ້າຫຼາຍປີ ຕັ້ງແຕ່ຂ້ອຍຂຶ້ນມາດຳລົງຊີວິດຢູ່ໃນເມືອງເຊໂປນນະ ແລ້ວກໍໄປຢູ່ເຂດພູດອຍຕ່າງໆ ມັນກໍໄດ້ຍິນແລ້ວຊື່ວ່າເມືອງກະລຶມ ແນະ ພູກະລຶມທຸກຄົນນະ. ພູກະລຶມນີ້ແປຂອງເຮົາຄືມັນໄກ່ຂວາຫຼາຍ ໄກ່ຂວາເຂົາເອີ້ນວ່າກະລຶງນະ. ນີ້ແຫຼະເຂົາເອີ້ນວ່າພູກະລຶງ. ແຕ່ກ່ອນໆມັນມີທາງຢາງ ທາງດິນແດງທຳມະດານີ້ ລົດນີ້ເກີດອຸບັດຕິເຫດຕະຫຼອດເລີຍ ເພາະວ່າອັນນີ້ຄືໂຄ້ງອັນຕະລາຍ. ເວລາລົງພູ ຜູ້ເລີເຊີເກສູງມາແລ້ວ ມັນລົງມາແລ້ວ ບາງຄົນກໍກາຍໄປນີ້ ກາຍລົງຫັ້ນຫຼາຍຄັນເດ້. ປີກ່ອນໆກໍລົດ 10 ລໍ້ ລົດພ່ວງລົງໄປຫັ້ນ. ສະນັ້ນເສັ້ນທາງສາຍນີ້ທຸກຄົນໄປໆມາໆ ເຮີມີສະຕິລະວັງ ຄ່ອຍໄປຄ່ອຍມາ ເຊີເກຕ່ຳລົງພູໜ່ວຍນີ້ນະ ເກີດອຸບັດຕິເຫດດຸໆໄດ໋. ມາໄປເມືອງນອງນີ້ຈະມີພູກະລຶງ ແລ້ວກະມີພູຕະຢົງທຸກຄົນ. ເອົາ ຈຸດສູງຂອງເຂດນີ້ຂອງໝູ່ບ້ານທຸກຄົນ ນີ້ເດ້ ເຮົາມານີ້ເຫັນໄດ໋ ມີແຕ່ສວນທັງໝົດເລີຍ. ຜົນລະປູກຂອງຊາວບ້ານນະຈະເປັນກ້ວຍນີ້ແຫຼະ ອັນດັບໜຶ່ງເຂດນີ້ ເບີໜຶ່ງເລີຍເດ້. ອັນຮອງມາລະຄືມັນຕົ້ນ ເຫັນບໍ່ ເປັນແຖວ ເປັນແຖວ ເຂົາຍົກລ່ອງມັນເປັນມັນຕົ້ນນະ. ແຕ່ລະເຊົ້າ ແຕ່ລະເຊົ້າ ແຕ່ລະມື້ນີ້ຊາວບ້ານຈະມາຢູ່ຕາມໄຮ່ຕາມສວນຈັ່ງຊີ້ແຫຼະ ຢູ່ກັບເຄື່ອງປູກຂອງຝັງຂອງເຂົາເຈົ້ານະ. ບາງຄົນກໍປູກແຄມໄປນຳ ນີ້ ມີຄວາມສຸກກັບການຄ້າການຂາຍ. ອັນນີ້ແຫຼະອຸດສາຫະກຳທຸກຄົນເອີຍ ພືດອຸດສາຫະກຳ ເຂົາເອີ້ນວ່າທຸລະກິດສີຂຽວ. ຜູ້ຢູ່ເທິງ ຜູ້ຈອມພູ ບ່ອນທີ່ມີລົມແຮງໆ ແລ້ວເຂົາປູກໄມ້ວິກເຊີ ໄມ້ວິກຈະຂາຍໂຮງງານຊັນເປເປີ ປ້ອນໂຮງງານຜະລິດເຈນະ. ເອົາ ອັນນີ້ຄືພື້ນຖານການດຳລົງຊີວິດ ແລ້ວກະເປັນເສດຖະກິດທີ່ໂປ່ງໃສ ແລ້ວກະສ້າງລາຍຮັບໃຫ້ຊາວບ້ານນີ້ປີໜຶ່ງກະຫຼາຍລ້ານເຕີບ. ອັນນີ້ແຫຼະຊິແກ້ໄຂຊີວິດການເປັນຢູ່ຂອງບັນດາພໍ່ແມ່ພີ່ນ້ອງຊາວເຂົາຂອງພວກເຮົາ. ເອົາ ທຸກຄົນເອີຍ ໃນມື້ເຮົາມາເດີນທາງຕອນແລງໆນີ້ກະໄປຜູ້ດຽວນີ້ກະຄັກອີກແນວໜຶ່ງ. ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງໃນການເດີນທາງນະ ປະສົບພົບພໍ້ໝູ່ບ້ານຊົນເຜົ່າມັງກອງ ເຫັນໄໝ ເຂົາເຈົ້າຈະມີພາສາປາກເວົ້າທີ່ແຕກຕ່າງກັນ ໂດຍສະເພາະກໍຄືງົວນີ້ ເຂົາເຈົ້າເອີ້ນຕະແກງແຖວນີ້ ເຂົາບໍ່ໄດ້ເອີ້ນເຕືອໄດ໋. ຄຳວ່າຫຍັບໆໄປທາງເມືອງເຊໂປນ ເຂດຊາຍແດນອັນລາວຫວຽດ ແຖວເມືອງເຊໂປນນະ ພາສານັ້ນເຂົາເອີ້ນວ່າເຕືອ ແຖວນັ້ນ ເຕືອນັ້ນຄືງົວນະ ກໍມີຄວາມແຕກຕ່າງກັນຫຼາຍ. ແຖວນີ້ເດ້ ງົວເຂົາເອີ້ນຕະແກງ ບາດນີ້ໄປເດ້ ເຂົາເອີ້ນວ່າເປາະຄືກັນ ແຕ່ວ່າຖ້າເຮົາຫຍັບໆໄປທາງເມືອງສະໝຸຍ ຈະເປັນເຜົ່າກັບປະໂກະກະໂດ ເຂົາເອີ້ນວ່າໂປະເດ້ແຖວນັ້ນນະ. ນະ ຄຳວ່າງົວນີ້ເກຣາະ ເຂົາເອີ້ນເກຣາະນະ ແມ່ນງົວ ກໍຕ່າງກັນຫຼາຍທຸກຄົນ. ກໍເປັນພາສາທີ່ຄືຄວາມທ້າທາຍສຳລັບຂ້ອຍ ຂ້ອຍໄປໃນແຕ່ລະມື້ແຕ່ລະເທື່ອນີ້ ຂ້ອຍຈະຕ້ອງໄດ້ສຳຜັດກັບຄຳເວົ້າທີ່ແປກໆຫູຂອງຂ້ອຍນະ ກໍເລີຍຄ່ອຍຮຽນໄປເທື່ອລະໜ້ອຍ. ໃນເຈີຂ້ອຍກໍຈະຮຽນຫຼາຍໆພາສາ ພາສາທ້ອງຖິ່ນນະ ພາສາປາໂກະຕ່າງຫາກ ພາສາກະໂດຕ່າງຫາກ ຕາໂອ້ຍຕ່າງຫາກ ທຸກຄົນເອີຍ. ມັນເວລາເຮົາໄປເວົ້ານີ້ມັນຈະສັບສົນ ແຕ່ວ່າເຮົາກໍຄ່ອຍພະຍາຍາມເວົ້າໄປເທື່ອລະໜ້ອຍ. ເພາະວ່າມັນເປັນພາສາທ້ອງຖິ່ນທຸກຄົນ ກຸ່ມພາສາມ່ອນຂະແມ ຢູ່ປະເທດໄທນີ້ຫຼາຍແນ່ນອນນະ ຈະເປັນເຜົ່າໂຊຍ ເຜົ່າໂຊບໍ ເຜົ່າທຸຍບໍ ປະມານນີ້ ລ້ວນແລ້ວແຕ່ອົບພະຍົບໄປຕັ້ງແຕ່ປະເທດລາວເຮົານີ້ເບິດ. ໄປຢູ່ຊິເລີກໍຕາມ ເປັນຊົນເຜົ່າອັນດຽວກັນທຸກຄົນ ຊິຢູ່ຫວຽດນາມ ຊິຢູ່ຊິເລີກໍຕາມນະ ກະຖືວ່າເປັນເຜົ່າພັນຂອງພີ່ນ້ອງເຮົາແຫຼະ ພີ່ນ້ອງຊົນເຜົ່າຕຣີກໍຢູ່ຫຼາຍຂົງເຂດ ຢູ່ຫວຽດນາມກໍຫຼາຍ ຫວຽດນາມກໍເອີ້ນ dân tộc Vân Kiều ນະ. ອັນນີ້ຄືການດຳລົງຊີວິດຂອງເຂົາ ວິຖີຊີວິດທີ່ເຂົາຕັ້ງຖິ່ນຖານພູມລຳເນົາຢູ່ເຂດພູດອຍຂອງ ສປປ ລາວເຮົາ ຄືທຸກຄົນໄດ້ເຫັນ ໂດຍສະເພາະຄືເມືອງນອງ ເມືອງເຊໂປນນະ. ໃນຄັ້ງນີ້ຂ້ອຍພາທຸກຄົນໄປສຶກສາຮຽນຮູ້ເບິ່ງການດຳລົງຊີວິດຂອງເຂົານະ. ໄດ້ເຫັນແລ້ວກະເຮົາກະດີມົກດີໃຈ ເອົ້າ ເຮົາໄດ້ມາເຫັນແລ້ວ ໄດ້ເຫັນທຸກສິ່ງທຸກຢ່າງ ກະທຸກຄົນກໍໄດ້ເຫັນນຳກັນ. ບາດນີ້ບ່າວສີຫອມກໍຊິໄດ້ເດີນທາງເຮົາໄປພຸ້ນລະ ເມືອງນອງ ຄ່ຳເຕີບໄປໄດ້ທຸກຄົນ. ຖ້າວ່າເຮົາຍັງເວັ້ນຢູ່ ເຮົາກໍຊິໄດ້ຖ່າຍທອດວິຖີຊີວິດເອົາໄປອີກຄລິບໜຶ່ງນະ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ຂໍໃຫ້ທຸກຄົນໂຊກໝານລ່ຳລວຍ ຢ່າເຈັບຢ່າຈົນ ໃຫ້ໄດ້ເງິນໄດ້ທອງ ເງິນໄຫຼເຂົ້າຖົງເຂົ້າກະເປົາ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.